ນີ້ບໍ່ງົວເຈົ້ານະ? ໂດຍ. ໂອ້ ໂຕຕຸ້ຍເດີງົວ. ຄຸ້ນຢູ່ບໍ່ນີ້? ຄຸ້ນຢູ່ເນາະ ພີ່ນ້ອງເອີຍ. ມີແຕ່ໂຕໃຫຍ່ໆເລີຍງົວເພິ່ນເນາະ. ນີ້ໃຊ້ອີກໂຕໜຶ່ງນະ ງົວເຈົ້ານະ ໂຕໃດ? ໂຕໃຫຍ່ນີ້. ໃຫຍ່ໃສ? ໃຫຍ່ນີ້ ໃຫຍ່ນີ້. ໂດຍ. ໂອ້ ໂຕໃຫຍ່ຄັກແລ້ວ ປໍເຮັດ ລ້ຽງ ພີ່ນ້ອງ ລ້ຽງໃຫ້ມັນເປັນງົວກຽນຄັກເດ້ ໂຕໃຫຍ່ໆເລີຍ ພີ່ນ້ອງເອີຍເນາະ. ອ້າວ ພີ່ນ້ອງເອີຍເນາະ ກ່ອນອື່ນກໍສະບາຍດີ ແລະ ສະຫວັດດີເດີ FC ເບິດສູ່ຄູ່ສູ່ຄົນເນາະ. ທາງນ້ອງລາງເພິ່ນກະມາແຫຼະພີ່ນ້ອງເອີຍເນາະ ມາແຕ່ລ້ຽງງົວແຫຼະເນາະ. ພຸ້ນນະ ຫຼັ່ງມາແຊວໆ ບາດນີ້. ໂອ້ ທາງພໍ່ຕູ້ເພິ່ນອັນນີ້ຫຍັງອັນນີ້ ເອົານ້ຳລ້າງອັນຫຍັງໃຫ້ເພິ່ນອັນນີ້ເນາະ. ພີ່ນ້ອງເອີຍເນາະ. ຮະ ເອົານ້ຳເກືອໃຫ້ເພິ່ນໃສ່ໜໍ່ໄມ້ບໍ່? ໂດຍ ໂດຍ. ພີ່ນ້ອງເອີຍເນາະ ພຸ້ນນະ. ໂອ້ຍ ພີ່ນ້ອງເອີຍ ມີແຕ່ໂຕງາມໆເນາະພໍ່ເນາະ. ງາມອີ່ຫຼີພີ່ນ້ອງ ມີແຕ່ໂຕໃຫຍ່ໆເລີຍ. ພຸ້ນນະ ທາງນ້ອງເພິ່ນກໍມາເລີຍ ນ້ອງລັງໆມາແລ້ວພີ່ນ້ອງເອີຍ. ໂອ້ ໃສ່ເສື້ອກັນຝົນພຸ້ນນະ. ມາແລ້ວ ຄົນຂະຫຍັນລ້ຽງງົວເນາະ. ສະບາຍດີ. ສະບາຍດີ. ໂດຍ ຝົນຕົກແຮງບໍ່ທາງນີ້? ຫາກໍມາແຕ່ລ້ຽງງົວພີ່ນ້ອງ ຮອດພໍດີເລີຍ ທາງນ້ອງລັງກໍໄດ້ເນາະ. ພີ່ນ້ອງເອີຍ ທາງເພິ່ນກໍກິນກາບໜໍ່ໄມ້ເນາະ. ໂອ້ ໜໍ່ໄມ້ນີ້ໃຜໄປຫານີ້? ເຈົ້າບໍ່? ໂດຍ. ຝາກບ່າວຈັນບໍ່? ໂດຍ. ປາດໂທ້ ພີ່ນ້ອງເອີຍເນາະ. ໜໍ່ໄມ້ ໜໍ່ໄມ້ບົງ ພີ່ນ້ອງເອີຍເນາະ. ມີແຕ່ຍອດໃຫຍ່ໆເລີຍ ພີ່ນ້ອງເອີຍເນາະ. ໜໍ່ໄມ້ ໜໍ່ໄມ້ໄລ່ຍັງອອກບໍ່ຫຼາຍບໍ່ນ້ອງ? ຫຼາຍຢູ່. ຫຼາຍຢູ່ເນາະ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ. ຮະ? ເຮົາປອກ ເຮົາຂາຍເປັນໂລ. ສະບາຍດີແມ່ຕູ້. ໂດຍ. ໂດຍ ສະບາຍດີເດີ ສະບາຍດີເດີພໍ່ເດີ ພໍ່ກັບແມ່ເດີເນາະ. ໃຫ້ເພິ່ນກິນອັນນີ້ກ່ອນເນາະ. ໃຫ້ເພິ່ນກິນອັນນ່າ ເກືອ ປາກ ເອີຍ ບໍ່ແມ່ນ ກາບໜໍ່ໄມ້ກ່ອນ. ນີ້ບໍ່ງົວເຈົ້ານະ? ໂດຍ. ໂອ້ ໂຕຕຸ້ຍເດີງົວ. ຄຸ້ນຢູ່ບໍ່ນີ້? ຄຸ້ນຢູ່ເນາະ ພີ່ນ້ອງເອີຍ. ມີແຕ່ໂຕໃຫຍ່ໆເລີຍງົວເພິ່ນເນາະ. ນີ້ໃຊ້ອີກໂຕໜຶ່ງນະ ງົວເຈົ້ານະ ໂຕໃດ? ໂຕໃຫຍ່ນີ້. ໃຫຍ່ໃສ? ໃຫຍ່ນີ້ ໃຫຍ່ນີ້. ໂດຍ. ໂອ້ ໂຕໃຫຍ່ຄັກແລ້ວ ປໍເຮັດ ລ້ຽງ ພີ່ນ້ອງ ລ້ຽງໃຫ້ມັນເປັນງົວກຽນຄັກເດ້ ໂຕໃຫຍ່ໆເລີຍພີ່ນ້ອງເອີຍເນາະ. ເປັນໂຕງາມໆ ພີ່ນ້ອງເອີຍເນາະ. ມີງົວຢູ່ປະມານຈັກໂຕນ້ອງລັງ? ນັບເບິ່ງດູ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກ ຫົກກະງົວນ້ອງໄຊ. ໃຊ່ງົວນ້ອງໄຊ ຢູ່ຟາກນັ້ນບໍ່? ໂດຍ. ເພິ່ນໃຫ້ລ້ຽງແລະແບ່ງກັນຄືເກົ່າ ແບ່ງແບບວ່າຄົນລະໂຕ. ສົມມຸດວ່າປີນີ້ໄດ້ລູກໂຕໜຶ່ງແລະ ປະກ່ອນ ປະໃຫ້ເພິ່ນກ່ອນ ປີໜ້າຖ້າໄດ້ລູກອີກຈະເປັນຂອງເຈົ້າແມ່ນບໍ່? ໂດຍ. ປ່ຽນກັນຫັ້ນນະພີ່ນ້ອງເອີຍເນາະ. ນ້ອງລັງເພິ່ນກໍ ໂອ້ຍ ດຸຂະໜາດເລີຍພີ່ນ້ອງເອີຍເນາະ. ໄປຫາ ແບ່ງເວລາແບບໃດ ຄືວ່າໄປໄດ້ໄປຫາໜໍ່ໄມ້ມາຝາກບ່າວຈັນ ໄປຫາອັນ ຕອນເຊົ້າໆ ແລະສວຍໆ ຈັ່ງໄປລ້ຽງງົວແມ່ນບໍ່? ໂດຍ. ພີ່ນ້ອງເອີຍເນາະ ກະຄືວ່າຫັ້ນແຫຼະ ຄົນດຸເນາະ ເຮັດແນວໃດກະດຸຄືເກົ່າ ພີ່ນ້ອງເອີຍເນາະ. ດຽວເພິ່ນກະເອົາເຂົ້າຄອກເຂົ້າແລງ ພີ່ນ້ອງເອີຍເນາະ. ໄດ້ຢູ່ບໍ່? ໄດ້ອັນເກີບບຸດໃໝ່ບໍ່? ໄດ້. ໃສ່ແລ້ວບໍ່? ໂດຍ. ຍັງບໍ່ໄດ້ໃສ່ບໍ່ ຫຼືແນວໃດ? ໃສ່ແລ້ວ. ເກີບບຸດໃສ່ໄປລ້ຽງງົວລ້ຽງຫຍັງນະ? ຂ້ອຍບໍ່ໄດ້ໃສ່ ຂ້ອຍໄວ້ ເອົາໄວ້ເຮັດຫຍັງນະ? ຄືບໍ່ໃສ່ ໃສ່ໂລດລະ. ພໍເພິ່ນກິນດິນພຸ້ນ ໝ່ອງນະ ໝ່ອງເກືອອັນນະ ໝ່ອງເກືອເຄັມໆນະ. ສົງໄສເກືອອັນ ມັນເຄັມໝ່ອງຫັ້ນນະ ລາວກິນຂະໜາດເລີຍ. ໄປພັດ ໄປພັດເຂົ້າ ໃຫ້ເພິ່ນກິນ ເພິ່ນກໍຊິຕິດໄດ໋ພີ່ນ້ອງເອີຍເນາະ ເວລາເອົານ້ຳເກືອນ້ຳຫຍັງໃຫ້ເພິ່ນກິນນະ. ຄືແບບວ່າບາງໂຕກໍຕຸ້ຍໄດ໋ ນ້ຳເກືອໃຫ້ກິນງົວນະ ຖືວ່າສຸດຍອດເລີຍເນາະ. ເດ້ ພໍ່ລາວເອົາອັນນີ້ໃສ່ພີ່ນ້ອງເອີຍ ລາວກໍຊິເອົານ້ຳເກືອສີດໃສ່ເນາະ ໃສ່ກັບອັນຫຍ້າພີ່ນ້ອງເອີຍເນາະ. ຫຍ້າມັນບໍ່ມັກປານໃດຫວານະ ຕ້ອງເອົານ້ຳເກືອໃສ່ຫຼາຍໆ. ຄືຕາແອະນີ້ມັນບໍ່ມັກເນາະ ແມ່ນລະຫວາ? ອີ່ມແລ້ວ. ມັນອີ່ມແລ້ວເດ້ ນ້ອງເພິ່ນລ້ຽງເບິດມື້ແລ້ວ ອີ່ມແລ້ວ. ຖ້າເປັນງົວເຈົ້າຂອງເບິດຄືຊິດີເນາະ. ໂດຍ. ຫ້າຫົກໂຕນີ້ພີ່ນ້ອງເອີຍເນາະ. ຄົນໃນໝູ່ບ້ານລ້ຽງຫຼາຍຢູ່ບໍ່? ລ້ຽງງົວນີ້ ຫຼາຍຢູ່. ເຮືອນໜຶ່ງມີຈັກໂຕ? ຈັກແຫຼະ ເຮືອນເຂົາ ນີ້ ຢູ່ບ້ານນີ້. ໂດຍ ນີ້ບ້ານນີ້ແຫຼະ ມີແຕ່ເຂົາລ້ຽງງົວເຂົາໝົດ ປັນກັນລູກແມ່ ລ້ຽງງົວເຂົາເບິດ. ໂດຍ ບໍ່ໄດ້ລ້ຽງງົວເຈົ້າຂອງ. ບໍ່ ມັນບໍ່ມີງົວເຈົ້າຂອງ ຄືກັນນັ້ນແຫຼະ ຄືແບບວ່າ ຫຼັງລະ ມີແຕ່ຄົນມີເງິນເນາະ ເຂົາເຈົ້າຊື້ມາແລ້ວ ເຂົາເຈົ້າກໍແບ່ງໃຫ້ຊຸມເຈົ້າໄປລ້ຽງແບບນີ້ເນາະ. ໂດຍ ໃຫ້ແບ່ງກັນເນາະ ພີ່ນ້ອງເອີຍ. ຈັ່ງໄດ້ ພີ່ນ້ອງເອີຍ ຄືແບບງົວສ່ຳນີ້ນະ ລາຄາສ່ຳໃດແມ່? ໂອ້ ໂຕເທົ່າໃດ? 4 ລ້ານ. ໂຕລະ 4 ລ້ານບໍ່? ໂຕ 4 ລ້ານເດີ ຄັນງາມ. ໂຕໃດ? ສ່ຳໃດ 4 ລ້ານ? ນີ້ ສ່ຳນີ້ ສ່ຳບັກຕຸ້ຍນະ ສ່ຳໃຫຍ່ໆນີ້ 4 ລ້ານບໍ່? ໂດຍ. 4 ລ້ານກີບ 4 ລ້ານກີບກໍປະມານ 6,000 ກວ່າ ພີ່ນ້ອງເອີຍເນາະ. 6,000 ກວ່າ ຫາ 7,000 ພຸ້ນແຫຼະພີ່ນ້ອງ ຄັນເປັນເງິນບາດກໍໄດ້ເນາະ. ງົວສ່ຳນີ້ເນາະແມ່ເນາະ. ໂດຍ. ຢູ່ບ້ານເຮົາ ຄະແນນໂຕມັນງາມກໍຊິໄດ້ລາຄາຄືກັນ. ງົວນະ ມັນຊິບໍ່ງາມຄືແບບງົວອັນທາງນີ້ພີ່ນ້ອງ ມີແຕ່ໂຕຕຸ້ຍໆຢູ່ທາງນີ້ນະ. ງົວຢູ່ບ້ານເຮົານະ ໂຕມະຂາມປ້ອມນະ ໂຕນ້ອຍໆນະ ປະມານ 2-3 ລ້ານນະ 2 ລ້ານໂຕໜຶ່ງ. ໄດ້ຊູມລາຄາຕ່ຳ ຢູ່ພີ້ລະ ບໍ່ ລາຄາມັນກໍຊິແພງກວ່າເຂດເຮົາຢູ່ ເພາະວ່າມັນໂຕໃຫຍ່ເດ້ພີ່ນ້ອງເອີຍເນາະ. ລ້ຽງໄວ້ຫຼາຍໆ ນ້ອງລັງເດີ. ໂດຍ. ພີ່ນ້ອງເອີຍ ລັງແຕ່ສອງໂຕ. ບໍ່ ດິນເຈົ້ານີ້ຮອດໃສກໍຕູ້? ດິນ ຮອດນີ້ ຮະ? ໃສ ຮອດໃສ? ຮອດເຂດນີ້ ແລ້ວຮອດໃສ ຮອດໃສ? ຮອດຕົ້ນອິນທີບໍ່? ໃສ? ບໍ່ ຟາກນັ້ນນະ ຮອດໃສຟາກນັ້ນ? ຕົ້ນນີ້ນີ້ບໍ່? ບໍ່ຮອດບໍ່? ທາງເຂົ້າແຫຼະ. ໄປໃສ ໝ່ອງຖ່າຍດິນເຈົ້າຮອດໃສ? ນ້ອງລາງ ໄປໃສນ້ອງລາງ? ໃສຕູ້ ຮອດໃສ? ນີ້ ທາງນີ້ແຫຼະ ນີ້. ຮອດໝ່ອງນີ້ບໍ່? ຮອດຕົ້ນມ່ວງນີ້ ແລ້ວກະໄປພຸ້ນ ໄປພຸ້ນ ໄປພຸ້ນສຸດໃສບາດນີ້? ສຸດຄອກງົວພຸ້ນ. ຄອກງົວພຸ້ນ. ກະກວ້າງຢູ່ຊັ້ນເນາະ. ສົມມຸດວ່າປຸກເຮືອນກະ ຕົ້ນໝວກຕົ້ນມ່ວງນີ້ກະບໍ່ຢູ່ແລ້ວຊັ້ນເນາະ. ຕັດ ຕ້ອງຕັດຮອນລົງແລ້ວເນາະ ພີ່ນ້ອງເອີຍເນາະ. ບ່າວຈັນເຫັນແລ້ວຊົງເຮືອນເນາະ. ໂດຍ. ຊົງເຮືອນອັນທີ່ເພິ່ນຊິເຮັດຫັ້ນເນາະ. ຊົງໂມເດີນເນາະ ແມ່ນບໍ່? ຊົງໂມເດີນແບບນັ້ນເນາະ. ຄືວ່າເພິ່ນເອົາຮູບບ້ານໜອງລຽງໃຫ້ເບິ່ງ. ໂດຍ. ຄືເບິ່ງຄ່າວໆແຫຼະ ໄປໜ້ອຍເນາະ. ກໍຄັກຢູ່ເດ້ ກໍງາມຢູ່ເດ້ເນາະ. ປິ່ນໜ້າໄປພຸ້ນເນາະ ປິ່ນໜ້າໄປພຸ້ນເນາະ ນ້ອງລາງເນາະ. ໂດຍ. ປິ່ນໜ້າອອກທາງພຸ້ນເນາະ ແລ້ວທາງຂຶ້ນທາງຫຍັງກໍຂຶ້ນທາງນີ້ກໍໄດ້ ຫຼືວ່າທາງນັ້ນກໍໄດ້ ກໍແລ້ວແຕ່ເຈົ້າຂອງສະດວກ ພີ່ນ້ອງເອີຍເນາະ. ເພາະວ່າຂຶ້ນທາງນີ້ກໍດີຄືກັນເດ້ ຂຶ້ນໄປປຶບ ຂຶ້ນມຸມນີ້ເລີຍ. ຖ້າເບິ່ງແຫຼະ ພີ່ນ້ອງເອີຍເນາະ ວ່າຮູບຊົງຊິອອກມາເປັນແບບໃດເນາະ. ຄືຊິເມື່ອຍແຮງມື້ນີ້ເນາະ. ບໍ່ເມື່ອຍປານໃດຕິ ມັນບໍ່ໄດ້ແດດ. ໂດຍ. ເມື່ອຍຢູ່ບໍ່? ບໍ່ເມື່ອຍປານໃດ. ຫຶ? ບໍ່ເມື່ອຍປານໃດ. ບໍ່ເມື່ອຍປານໃດ. ໂດຍ. ມີໝູ່ໄປຢູ່ບໍ່ ໄປລ້ຽງງົວມື້ນີ້? ມີຢູ່. ມີຫຼາຍຄົນໄປນຳກໍມ່ວນໄດ໋ເນາະ. ບໍ່ ມີແຕ່ແມ່ເຂົາໄປ. ຮະ? ໄປລ້ຽງກັບແມ່ເຂົາ. ໄປລ້ຽງກັບແມ່ເຂົາ. ໂດຍ. ໝູ່ລຸ້ນດຽວກັນບໍ່ມີບໍ່ໄປ? ມີແຕ່ເຈົ້ານີ້ບໍ່? ໂດຍ. ເຂົາແບບວ່າອາຍເຂົາລ້ຽງ. ສົມມຸດວ່າເອົາໄປແຫຼະ ຄືແບບໄປເຝົ້າເພິ່ນເນາະ ໄປປ່ອຍແບບນີ້ແຫຼະເນາະນ້ອງເນາະ. ໂດຍ. ບໍ່ໄດ້ຜູກໄດ້ມັດເພິ່ນລະຫວາ? ບໍ່. ມີແຕ່ໄປແລ້ວປ່ອຍໄປກິນຕາມທຳມະຊາດເລີຍ. ໂດຍ. ໄປຍ່າງຕາມກົ້ນເພິ່ນ. ໂດຍ. ລ້ຽງງົວນີ້ມັນບໍ່ຢາກຢູ່ໝ່ອງເກົ່າເນາະ. ໂດຍ. ເວລາເຮົາລ້ຽງນີ້ມັນຄືຊິຍ່າງໄປເລື້ອຍໆ ເລາະໄປເລື້ອຍໆຫັ້ນນະ. ໂດຍ. ອີ່ມບໍ່ອີ່ມກໍໄປເລື້ອຍໆ. ໂດຍ. ແຕກຕ່າງກັນໄດ້ກັບຄວາຍພີ່ນ້ອງເນາະ ລ້ຽງງົວນີ້ ຄວາຍເວລາເພິ່ນກິນອີ່ມກິນຫຍັງແລ້ວເພິ່ນຢາກຢ່າແລ້ວໄດ໋ພີ່ນ້ອງ ຄືງົວນີ້ໄປເລື້ອຍໆ ຄືແບບນີ້ເລີຍພີ່ນ້ອງເນາະ ນະ ຫາກິນໄປເລື້ອຍໆເນາະ. ໃຜໄປກ່ຽວຫຍ້າໃຫ້ເພິ່ນຊະນີ້? ພໍ່ນະ. ພໍ່ບໍ່? ໂດຍ. ພໍ່ເປັນຄົນໄປກ່ຽວເນາະ. ຫຍ້າຄາບໍ່? ບໍ່ຕຸ ຫຍ້າຫຍັງອັນນີ້? ຫຍ້າຄາບໍ່? ໃຫ້ງົວກິນນະ. ກ່ຽວເອົາແຖວທາງນີ້ເນາະ. ພີ່ນ້ອງເນາະ ໃຫ້ເພິ່ນກິນອີ່ມກ່ອນຈະເອົາເຂົ້າຄອກເນາະ ນ້ອງລັງເນາະ. ໂດຍ. ຄອກເພິ່ນຄືຊິປຽກຄັກເນາະ. ໂດຍ. ຝົນຕົກບັດນີ້ເນາະ. ບໍ່ໄດ້ມີແນວມຸງຊ້ຳເນາະ. ໂດຍ. ຍາມເຊົ້າເອົາອອກມາປານໃດ ເອົາຫຍັງ ອັນຍ່າງເຂົ້າໄປນ້ອງ ມີເກີບບຸດບໍ່? ມີແລ້ວ ບ່າວຈັນຊື້ໃຫ້. ຍ່າງເຂົ້າໄປ ຍ່ອງເຂົ້າໄປ ໂອ້ຍ ເນາະ ລົມຂະໜາດໃດຫັ້ນເນາະ ກາງຄືນມັນບໍ່ນອນລຳບາກບໍ່ ເວົ້າບໍ່? ຂີ້ຕົມບໍ່ເຕັມຢູ່ບໍ່? ເຕັມນະ. ແມ່ນ້ຳເດ້ເນາະ. ຍຸງກັດບໍ່ໄດ້ເວົ້າເນາະ. ພີ່ນ້ອງເອີຍເນາະ ນັ້ນ ໂອ້ ພີ່ນ້ອງເອີຍເນາະ ກິນເຂົ້າກິນນ້ຳແລ້ວບໍ່? ຍັງບໍ່ ຍັງ. ຮະ ເຂົ້າທ່ຽງກິນແລ້ວບໍ່? ຍັງ. ຍັງ. ເອົາກິນເຂົ້າ ຮະ ເຂົ້າໄປລ້ຽງງົວກິນແລ້ວ. ເຂົ້າໄປລ້ຽງງົວກິນແລ້ວ ກິນເຂົ້າກັບຫຍັງຫັ້ນນະ? ຈະກິນເຂົ້າກັບໜູ. ຮະ? ໜູ. ໜູ. ໂດຍ. ໄດ້ມາແຕ່ໃສໜູ? ແບບວ່າ ພໍ່ຈັກພໍ່ໄປເຮັດຫຍັງຄື ໃສ່ກັບບໍ່? ໂດຍ ປະມານນັ້ນນະ. ຈື່ຢູ່ບໍ່ນີ້ໃຜນີ້? ໂອ້ໂຫ ຮະ? ຈື່ແຕ່ວ່າເວົ້າຫຼາຍ ແຕ່ເຈົ້າມີສອງຊື່ ກໍເລີຍຈື່. ຈື່ຢູ່ເນາະ. ໂດຍ. ຈື່ບ່າວນ້ອຍເນາະ. ໂອເຄ ໂອເຄ. ຮະ? ມັນແນມ. ອີ່ມແລ້ວ ອີ່ມແລ້ວບໍ່? ເພິ່ນຊິເຂົ້າຄອກແລ້ວບັດນີ້. ຊິໄລ່ເຂົ້າຄອກບໍ່ບັດນີ້? ໂດຍ. ໄປ ໄລ່ເຂົ້າຄອກບັດນີ້ໄປ. ໄລ່ງົວເຂົ້າຄອກ ໄປເບິ່ງບ່ອນເພິ່ນນັ້ນນະ ໄລ່ເຂົ້າຄອກພີ່ນ້ອງເອີຍເນາະ ໄລ່ງົວໄລ່ໝໍເພິ່ນນີ້ແຫຼະ. ໄປ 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 ເຂົ້າຄອກ ເຂົ້າຄອກ ເຂົ້າຄອກ. ມາພີ່ນ້ອງເນາະ ກໍໄດ້ເວລາເພິ່ນຊິເຂົ້າຄອກແລ້ວບາດນີ້ເນາະ. ເອົາໄປ ພີ່ນ້ອງເອີຍເນາະ ເຂົ້າຄອກແບບນີ້ເລີຍນີ້ເນາະ. ອໍ ພຸ້ນນະ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ຕອນນີ້ກໍເພິ່ນໄລ່ເຂົ້າຄອກພີ່ນ້ອງເອີຍເນາະ. ມັນກໍບໍ່ຢາກເຂົ້າປານໃດແຫຼະ ມັນປຽກເນາະ. ໜ້າຕາກັນນະ ໂອ້ຍ ພີ່ນ້ອງເອີຍເນາະ ອັນອາຍໆນະ. ໄລ່ເຂົ້າ ໄລ່ເຂົ້າຕູ້. ໂອ້ ຕາມັນອາຍໆ ປຽກພີ່ນ້ອງເອີຍເນາະ. ບໍ່ຜູກກໍໄດ້ຫວານີ້ເນາະ. ບໍ່ໄດ້ຜູກເພິ່ນລະຫວາ? ຜູກຢູ່. ຜູກແຕ່ອັນໂຕອັນຜູງ ຈ່າຜູງລະຫວາ? ຜູກແຕ່ໂຕໃຫຍ່ມັນລະຫວາ? ໂດຍ. ໂຕນ້ອຍບໍ່ໄດ້ຜູກຫວາ? ຜູກແຕ່ສາມໂຕ. ປຽກ ໃຫ້ພໍ່ຕູ້ເຂົາໄປຜູກໂລດ. ໂດຍ. ພໍ່ຕູ້ເນາະ. ໂດຍ ໃຫ້ພໍ່ຕູ້ເຂົາໄປຜູກ. ໄປ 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 ພີ່ນ້ອງເນາະ. ໄປ ເຮົາບັດນີ້ ພໍ່ຕູ້ລາວວ່າລາວກໍຍັງຊິໃສ່ເກີບບຸດຢູ່ ລາວກໍໄດ້. ເຮືອນເພິ່ນກໍຄືເກົ່າພີ່ນ້ອງເນາະ. ນີ້ເຮືອນນ້ອງລັງເພິ່ນເນາະ ຫຼືວ່າເນາະ ນ້ອງເພິ່ນກໍມີຂ່າວດີເຂົ້າມາເລື້ອຍໆ ພີ່ນ້ອງເນາະ. ຈັ່ງໃດກໍດີໃຈນຳເນາະ. ໂດຍ. ເສື້ອກັນຝົນກັບ ກັນໄດ້ຢູ່ບໍ່ນ້ອງ? ກັນໄດ້ຢູ່. ກັນໄດ້ຢູ່ບໍ່? ໂດຍ. ບໍ່ແມ່ນປຽກໝົດແລ້ວບໍ່? ປໍ ພີ່ນ້ອງ ນີ້ ເຮີ້ຍ ມັນຊິກັນໄດ້ຢູ່ບໍ່? ຂາດໝົດແລ້ວ ມັນເພິ່ງຂາດ. ຕ້ອງເອົາຢ່າງດີ ຂອງຄືຂອງນ້າບ່າວນະ. ຂອງນ້າບ່າວມັນຊິມີແບບ ມັນຊິມີແບບວ່າແພ ຄືເສື້ອທະຫານນະ. ໂອ້ ແບບນັ້ນບໍ່ຂາດນ້ອງລັງເອີຍ ຖືວ່າສຸດຍອດແລ້ວເນາະ. ອັນນີ້ຊື້ມາແຕ່ດົນແລ້ວບໍ່? ບ່າວຈັນຊື້ໃຫ້. ບ່າວຈັນຊື້ໃຫ້. ໂດຍ. ຂາດໄປແລ້ວພີ່ນ້ອງ. ລາວແລ່ນໄລ່ງົວລົດຂາດເບິດເນາະ ຈີ່ກັບຂົ້ວ. ມື້ອື່ນໄປລ້ຽງງົວຄືເກົ່າ? ເຈົ້າ. ຫຼືວ່າຈັ່ງໃດ? ຈັກໂມງຈະອອກຈາກເຮືອນນະ? 11 ໂມງປະມານ 11 ໂມງ. ໂດຍ. 11 ໂມງອອກເນາະ. ໂດຍ. ແຕ່ຕອນເຊົ້າລະເຈົ້າໄປຫາໜໍ່ໄມ້ກ່ອນບໍ່? ໂດຍ. ມື້ອື່ນໄປຫາໜໍ່ໄມ້ອີກບໍ່ ຫຼືວ່າຈັ່ງໃດ? ໄປຫາຢູ່. ໄປຫາຢູ່ເນາະ. ໂດຍ. ຊິໄດ້ເຂົ້າມານະພີ່ນ້ອງ ຄັນວ່າທັນນ້ອງເພິ່ນນະເນາະ ປະມານ 8 9 ໂມງນີ້ທັນຢູ່ເນາະ. ທັນຢູ່. ເພາະວ່າເຈົ້າອອກຈາກເຮືອນ 12 ເອີຍ 11 ໂມງເນາະ. ໂດຍ. ເອົາ ມື້ນີ້ກະເຂົ້າມາຫາທາງນ້ອງຫຼ້າເພິ່ນອີກເທື່ອໜຶ່ງພີ່ນ້ອງ ທາງນ້ອງລັງເພິ່ນພີ່ນ້ອງເອີຍເນາະ. ມາກະນີ້ແຫຼະ ມາຖືກຈັງຫວະນ້ອງເພິ່ນມາແຕ່ລ້ຽງງົວລ້ຽງໝໍພໍດີເລີຍພີ່ນ້ອງເອີຍເນາະ. ຢູ່ແຖວນີ້ເພິ່ນຂາຍບໍ່ ຈາມອຸງຈາມເອັນ ມີຂາຍຢູ່ບໍ່? ບໍ່. ຫຼືວ່າປີ້ງນັ້ນປີ້ງນີ້ຫັ້ນນະເນາະ ກິນແນວແຊບໆແດ່ ແຕ່ວ່າກໍກິນເຂົ້າແລງຄືຊິ ຢ່າບອກວ່າຊິກິນແກງໜໍ່ໄມ້ອີກ. ກິນໝີ່. ກິນໝີ່ບໍ່? ໂດຍ. ກິນຄູ່ມື້ບໍ່ໝີ່? ກິນຢູ່. ອ້າວ ເພິ່ນຂາຍເຂົ້າບໍ່ນະ? ໂດຍ. ຂາຍເຂົ້າໃສ່ລົດໃຫຍ່ແບບນັ້ນເນາະ. ເພິ່ນຢາກໄດ້ເຂົ້າ. ບໍ່ ມີຄົນຢາກໄດ້ເຂົ້າເນາະ ສະເພາະເພິ່ນຈັ່ງຈອດພີ່ນ້ອງເນາະ. FC ຍ້ອງເຈົ້າມາຫຼາຍເດ້ ນ້ອງລັງ. ໂອ້ຍ ລາວເປັນຄົນຊື່ໆວ່າຊັ້ນ ຄົນຂະຫຍັນພີ່ນ້ອງເນາະ. ຄັນວ່າຢາກອັນນັ້ນ ປີ້ງປາຖອກ ປີ້ງປາທູກະນີ້ແຫຼະ ແຖວລຸ່ມນີ້ໜ້າຊິມີຢູ່ນະບ່າວວ່າ ແຖວບ້ານອາໄລນີ້ ມີຢູ່ ເຈົ້າປີ້ງຂາຍເນາະ. ໂດຍ. ຫຼືວ່າເຮືອນນ້ອງໄຊ ໂອ້ ເພິ່ນບໍ່ໄດ້ປີ້ງຂາຍເນາະ. ໂດຍ. ປີ້ງໄກ່ນະ ນີ້ໆ ລົງໄປນີ້ລະ ບ້ານອາໄລໂຕນີ້ນີ້. ນ້ອງລັງ ເຈົ້າຂີ່ລົດເປັນບໍ່? ບໍ່ເປັນ. ຮະ? ບໍ່ເປັນ. ເອົ້າ ບໍ່ເປັນເລີຍບໍ່? ໂດຍ. ອໍ ນະບ່າວຄິດວ່າຈັ່ງຊັ້ນ. ທາງນີ້ກໍເປັນ ອອກທາງໃຫຍ່ ທາງໃຫຍ່ບໍ່ກ້າບໍ່? ໂດຍ. ຄືແບບຂັບໄປທາງແບບນີ້ໄດ້ບໍ່? ໄດ້. ທາງໄປລ້ຽງງົວນີ້ໄດ້? ໄດ້ຢູ່. ເຄີຍອອກບໍ່ນອກທາງໃຫຍ່ໆແບບນີ້ນະ? ບໍ່ເຄີຍ. ທາງໃຫຍ່ແບບນີ້ບໍ່ເຄີຍບໍ່? ໂດຍ. ຢ້ານບໍ່? ໂດຍ. ຢ້ານລົດໃຫຍ່ ຢ່າເພີ່ມອອກໄດ້ນ້ອງເອີຍ. ເຮົາຍັງຂັບລົດບໍ່ເກັ່ງຊ້ຳ. ໂດຍ. ຢ່າເພີ່ມອອກໄປໄດ້ຫວາເນາະ. ເອົາເງິນໄວ້ໃຫ້ເພິ່ນຊື້ອັນນີ້ກ່ອນ ຊື້ຈາມອຸງຈາມເອັນກິນກ່ອນພີ່ນ້ອງເອີຍເນາະ. ເຂົ້າມາຫານ້ອງເພິ່ນຄືເກົ່າພີ່ນ້ອງ ມາໃຫ້ກຳລັງໃຈເນາະ. ບາດເຮັດເຮືອນເຮັດຊານກະເຂົ້າມາເບິ່ງນຳກັນພີ່ນ້ອງເອີຍເນາະ. ທາງບ້ານນ້ອງເພິ່ນເນາະ ເຮືອນຊານລານແປ້ນນ້ອງລັງໆເພິ່ນພີ່ນ້ອງເອີຍເນາະ. ຖອດເສື້ອນະ ມັນຮ້ອນ. ມັນຮ້ອນນຳເສື້ອກັນຝົນເຈົ້າແຫຼະ. ຈັ່ງ ຮະ? ບໍ່ເປັນຫຍັງ ຈັກໜ້ອຍຈັ່ງຖອດເນາະ. ໂດຍ. ເອົາ ໂອເຄນະ ບ່າວໄປປະແລ້ວຊະເນາະ. ໃຫ້ນ້ອງເພິ່ນໄປອາບນ້ຳອາບໃນກ່ອນພີ່ນ້ອງເອີຍເນາະ. ຈັ່ງໃດກໍສູ້ໆຕໍ່ໄປເດີນ້ອງລັງເດີ. ໂດຍ. ເນາະ ຄົນຂະຫຍັນລ້ຽງງົວພີ່ນ້ອງເອີຍເນາະ. ຮ້ອງເດັກລ້ຽງງົວກໍໄດ້ເນາະ. ໂດຍ. ໄດ້ບໍ່? ໄດ້. ໄດ້ຢູ່ເນາະ. ໂດຍ. ນ້ອງລັງເດັກລ້ຽງງົວ. ເອົາລະ ນະບ່າວໃຫ້ເດີ. ຂອບໃຈເດີ. ໃຫ້ເຈົ້າໄວ້ຊື້ໄອ້ຈາມເອັນກິນເດີ. ຊື້ບັດເຕີມເງິນກໍໄດ້ເດີ. ມີບໍ່ໂທລະສັບ? ໂທລະສັບ ລືມ ມື້ນັ້ນນ້ອງເພິ່ນບອກແລ້ວພີ່ນ້ອງເນາະ ວ່າໂທລະສັບນ້ອງເພິ່ນບໍ່ມີເນາະ. ອັນນີ້ກໍເກັບໄວ້ຫັ້ນແຫຼະ ຄັນວ່າບໍ່ໄດ້ອັນນັ້ນກໍເອົາໄວ້ຊື້ ໄປລ້ຽງງົວແລ້ວຊື້ນ້ຳຊື້ຫຍັງກິນເດ້ ນ້ຳເຢັນໆເນາະ. ແຖວນີ້ມີບໍ່ ເຂົາເຈົ້າອັນເປີດຮ້ານຂາຍອັນເປັນນ້ຳເຢັນນ້ຳຫຍັງ ມີແຕ່ຢູ່ບ້ານໜອງໄຊພຸ້ນເນາະ. ໂດຍ. ມາ ຂໍໄມນີ້ລະ ໄປປະນ້ອງເພິ່ນກ່ອນພີ່ນ້ອງເນາະ. ຈັ່ງໃດກໍສູ້ໆເດີ. ໂດຍ. ເປັນກຳລັງໃຈໃຫ້ເດີ. ໂດຍ. ຢູ່ດີມີແຮງ. ເຂີນບໍ່? ອາຍ. ອາຍເນາະ. ໂດຍ. ບໍ່ວ່າ ຍັງຢາກອາຍຢູ່ ບໍ່ອາຍຕິ? ບໍ່ອາຍເນາະ. ໂດຍ. ຈື່ໄດ້ແລ້ວເນາະ ບັດນີ້ເນາະ. ໂດຍ. ບ່າວນ້ອຍເນາະ. ໂດຍ. ຫຼືວ່າບ່າວລາວສະຕູດິໂອເນາະ. ໂດຍ. ນ້ອງເພິ່ນກໍຍັງຢາກອາຍໆຢູ່ພີ່ນ້ອງເອີຍເນາະ. ກະຄືເກົ່າ ເປັນກຳລັງໃຈໃຫ້ຄືເກົ່າເດີ. ໂດຍ. ໄປປະແລ້ວບາດນີ້ພີ່ນ້ອງ. ເອົາ ສະບາຍດີລະ. ສະບາຍດີ. ໄປໂຕ້ໄປເດີແມ່ເດີ. ລາວຊ່ວຍເຂົ້າຢູ່ພີ່ນ້ອງເອີຍນະ. ໂອ້ ໂດຍ ແມ່ຂອບໃຈຫຼາຍໆ. ຢູ່ດີມີແຮງ. ໂດຍ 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 ເອົາ ເອົາ ກິນ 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 ເຮົາກິນ ເຮົາກໍມາ ຂອບໃຈຫຼາຍໆເນາະ. ພີ່ນ້ອງເອີຍເນາະ ໄປ ພີ່ນ້ອງເອີຍເນາະ ເຮົາກໍເນາະ ມາຢ້ຽມຢາມຖາມຂ່າວນ້ອງລັງເພິ່ນ ພີ່ນ້ອງເອີຍເນາະ. ທາງນ້ອງເພິ່ນກໍ ໂອ້ຍເນາະ ຄົນຂະຫຍັນ ຄືທີ່ຮູ້ແຫຼະ ກໍມາແຕ່ລ້ຽງງົວພໍດີເລີຍ ມາຫາເພິ່ນກໍໄດ້ເນາະ ພີ່ນ້ອງເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພົບພໍ້ກັນຄລິບໜ້າຄລິບໃໝ່. ສຳລັບຄລິບນີ້ໄປລະ ພີ່ນ້ອງ ສະບາຍດີເດີ ເບິດສູ່ຜູ້ສູ່ຄົນ.